ຂ້າພະເຈົ້າຊື່ວ່າ ມາລາ ຈັນທະລັກສາເນາະ, ຊື່ຫຼິ້ນແປັກກີ້. ກ່ອນຊິເລີ່ມມາຫຼິ້ນຫວຽດນາມກະຫຼິ້ນເທຄວັນໂດຢູ່ທີມ ມຊ ເປັນອາຈານວຽງສຸກເນາະ, ຄຸມກະຕັ້ງແຕ່ປີ 2012 ລາວກະໄດ້ເລີ່ມຊັກຊວນໃຫ້ມາລອງຫຼິ້ນກິລາຫວຽດນາມ, ກະເລີຍລອງຫັນມາຫຼິ້ນ ກະເລີຍຕິດໃຈເນາະ, ມັກ. ຫຼັງຈາກນັ້ນລາວກະດຶງມາ ແລ້ວກະໄປແຂ່ງຫຼາຍໆງານ, ເຊິ່ງຜົນງານກະຊິມີຫຼຽນທອງແດງເນາະ, ຊິງແຊ້ມອາຊີຢູ່ປະເທດມຽນມາ, ແລ້ວກະມີຫຼຽນຄຳທີ່ຊີເກມເນາະ ຢູ່ປະເທດມຽນມາ, ແລ້ວກະຫຼຽນທອງແດງຢູ່ອາຊຽນບີດເກມຢູ່ປະເທດຫວຽດນາມ, ແລ້ວກະລ່າສຸດແມ່ນຫຼຽນທອງແດງຢູ່ປະເທດພະມ້າ, ແລ້ວກະມີຫຼຽນຄຳຢູ່ບາຫຼີ ປະເທດອິນໂດເນເຊຍ ເປັນລາຍການຄູ່ດາບເນາະ. ສ່ວນເລື່ອງຫຼຽນທອງແດງມັນກະໄດ້ຫຼາຍຫຼຽນຢູ່ ແຕ່ບໍ່ຈື່ແລ້ວວ່າໄດ້ຈາກລາຍການ. ກິລາຫວຽດນາມເປັນກິລາຂອງປະເທດຫວຽດນາມເນາະ, ເຊິ່ງໄດ້ເຂົ້າມາລາວ. ກິລາຫວຽດນາມມັນເປັນກິລາໜຶ່ງທີ່ແບບຕ້ອງໃຊ້ຄວາມສາມາດຫຼາຍ ເພາະວ່າມີທັງແຂງແຮງ ທັງອ່ອນ ຢູ່ນຳກັນເນາະ, ແລ້ວກະຕ້ອງໄວ ມີຈັງຫວະໄວ ຈັງຫວະອ່ອນ. ແລ້ວກະປັດຈຸບັນກະເປີດສະໂມສອນຫວຽດນາມເປັນຂອງຕົວເອງ ແລ້ວກະສອນແດ່ ໄປສອນຢູ່ໂຮງຮຽນ ໄປສອນຫວຽດນາມນີ້ແຫຼະ ເປີດສອນຫວຽດນາມ ກະສອນຟຣີ. ດຽວນີ້ແມ່ນໄປລົງຢູ່ໂຮງຮຽນ ມສ ວຽງຈັນ ຈະເປັນຊ່ວງພັກແລກຊື່ໆ, ແຕ່ວ່າຖ້າໂຮງຮຽນໃດສົນໃຈກະຍິນດີໄປສອນເນາະ, ຕິດຕໍ່ໄດ້. ຂ້າພະເຈົ້ານະ ຊື່ ໄພລັດ ທຳວົງສາເນາະ, ຊື່ຫຼິ້ນຊື່ກຶ້ງເນາະ. ເຊິ່ງແຕ່ເກົ່າກະເຄີຍຊ້ອມເທຄວັນໂດຢູ່ຄ້າຍສະໂມສອນສີທອງ ເຊິ່ງເປັນອາຈານສອນກະອາຈານແກ້ວດອນ ສີຫະລາດ. ຫຼັງຈາກຊ້ອມຢູ່ຫັ້ນແລ້ວ ກະມີຄົນຊັກຊວນ ລຸ້ນນ້ອງຊັກຊວນໃຫ້ໄປຫຼິ້ນກິລາ ໄປຊ້ອມມາໄດ້ຫຼາຍປີ. ກະຜົນງານເດັ່ນໆ ກະຄືຊິງແຊ້ມໂລກຢູ່ຫວຽດ ບໍ່ຈື່ປີເນາະ ຈະໄດ້ຫຼຽນທອງແດງ ປະເພດລຳກະບອງ. ທີມເດັ່ນມາກະແມ່ນງານເອຊຽນບີດ ເອຊຽນບີດໄດ້ທອງແດງ ທີມສີ່ ແລ້ວກະຊິງແຊ້ມ ກະຊີເກມຢູ່ອິນໂດກະໄດ້ຫຼຽນຄຳປະເພດລຳກະບອງ. ຊີເກມຢູ່ພະມ້າກະໄດ້ລຳກະບອງ ໄດ້ຫຼຽນຄຳ. ຢູ່ພະມ້າຫວ່າງທີ່ຜ່ານມາກະໄດ້ຫຼຽນຄຳກັບຫຼຽນເງິນ ປະເພດຕີກັບລຳກະບອງ ກັບງານຢູ່ບາຫຼີ ຢູ່ອິນໂດ ທີ່ຜ່ານມານີ້ກະໄດ້ຫຼຽນຄຳຈາກລຳກະບອງກັບຕີຫຼຽນເງິນ. ສະບາຍດີ, ຂ້າພະເຈົ້າຊື່ ພິກສະໄໝ ສຸມັນ ຊື່ຫຼິ້ນຊື່ພິກເນາະ. ແຕ່ກີ້ກະຫຼິ້ນເທຄວັນໂດມາກ່ອນລະ ຈຶ່ງອາຈານສຸກຊວນໄປຫຼິ້ນຫວຽດນາມປີ 2019.